ະບາຍດີ, ຂ້າພະເຈົ້າຊື່ ນາງ ພູໄຊ ແພງພົງ ທີ່ໄດ້ຖືກຮັບການມອບໝາຍຈາກສະຫະພັນບານເຕະແຫ່ງຊາດລາວ ໄດ້ມາຊ່ວຍເບິ່ງທີມບານເຕະຍິງອາຍຸບໍ່ເກີນ 19 ປີເນາະ. ຈຸດປະສົງຂອງການຄັດເລືອກຂອງນັກກິລາຍິງອາຍຸບໍ່ເກີນ 19 ປີຂອງມື້ນີ້ແມ່ນເພື່ອຄັດເລືອກເອົາທີມໄປແຂ່ງຂັນຢູ່ຊິງແຊ້ມອາຊຽນປີ 2025 ຢູ່ປະເທດຫວຽດນາມເນາະ. ການຄັດເລືອກນັກກິລາຂອງພວກເຮົາ, ພວກເຮົາໄດ້ເປີດກວ້າງເນາະ, ເຊິ່ງນັກກິລາມາຈາກບັນດາສະໂມສອນແຕ່ລະແຂວງ ແລ້ວກໍມາຈາກລີກແມ່ຍິງທີ່ແຂ່ງຂັນໃນປີ 2024 ຜ່ານມາເນາະ ແລະ ອີກທີ່ອັນສຳຄັນໜຶ່ງແມ່ນພວກເຮົາໄດ້ຄັດເລືອກເອົານັກກິລາຍິງທີ່ໄດ້ຮ່ວມການແຂ່ງຂັນກິລານັກຮຽນທີ່ໄດ້ຈົບໄປໃໝ່ໆຢູ່ແຂວງສາລະວັນ. ໃນການຄັດເລືອກຊຸດນີ້ແມ່ນພວກເຮົາໄດ້ຄັດເລືອກແຕ່ວັນທີ 22 ຫາວັນທີ 24 ຖືວ່າພວກເຮົາໄດ້ມີການເປີດກວ້າງ. ບັນຍາກາດຖືວ່າອັນມີຄວາມຟົດຟື້ນເນາະ, ຫຼັງຈາກທີ່ເຮົາປະກາດທົ່ວໄປແລ້ວ ແລ້ວກະຫຼາຍໆພາກສ່ວນໄດ້ເຂົ້າມາ ມີນ້ອງໆທີ່ເຂົ້າມາສະໝັກປະມານ 70 ກວ່າຄົນ ແລ້ວພວກເຮົາຈະຄັດເລືອກເຂົ້າສູ່ໃນຈຳນວນ 35 ຄົນ. ສະບາຍດີ, ນ້ອງຊື່ ກັນລະຍາ ມາແຕ່ເມືອງນາຊາຍທອງ ແຂວງນະຄອນຫຼວງວຽງຈັນ. ນ້ອງມີຄວາມຝັນຄືຢາກເຂົ້າທີມຊາດມາຕັ້ງແຕ່ນ້ອຍແລ້ວ, ແຕ່ບໍ່ມີໂອກາດໄດ້ມາຄັດຈັກເທື່ອ. ຮູ້ສຶກດີໃຈ ແລະ ເປັນກຽດທີ່ເພິ່ນຮັບນັກກິລາ. ຄວາມຄາດຫວັງກໍຄື ຄັນວ່າຕິດກະຊິດີໃຈ, ຄັນວ່າບໍ່ຕິດກະບໍ່ເປັນຫຍັງ. ສະບາຍດີ, ນ້ອງຊື່ ຂາວມະນີວັນ ມາຈາກສະໂມສອນວອນທະບິງອາຄາເດມີ, ຫຼິ້ນຕຳແໜ່ງແບັກຊ້າຍ ແບັກຂວາ ເຊັນເຕີໄດ້ໝົດ. ຮູ້ສຶກຕື່ນເຕັ້ນ ແລະກະດີໃຈທີ່ຄັ້ງໜຶ່ງເຄີຍໄດ້ມາຄັດ, ກໍຄືຢາກຕິດທີມຊາດ ແລະກະຢາກເຕະໃຫ້ທີມຊາດລາວ. ສະບາຍດີ, ນ້ອງຊື່ ພອນພະນາ ຄຳປະດິດ ມາຈາກແຂວງຫຼວງພະບາງ, ຫຼິ້ນຕຳແໜ່ງແບັກຊ້າຍ. ຮູ້ສຶກພູມໃຈເນາະ ແລ້ວກະດີໃຈທີ່ໄດ້ມີໂອກາດມາຄັດເລືອກ U19 ທີມຊາດລາວ. ໂດຍຝາກເຖິງທຸກຄົນເນາະ ທີ່ມີຄວາມຝັນຢາກຕິດທີມຊາດ, ຢາກມີໂອກາດຄັດ ກະໃຫ້ຕັ້ງໃຈເນາະ, ຕັ້ງໃຈ, ໝັ້ນໃຈໃນຕົວເອງ.